ບໍ່ໄດ້ຂັດຂວາງໄດ້ບ່າວບອດເອີຍ. ແຕ່ວ່າພໍ່ບໍ່ຍອມເມືອ ເວົ້ານັ່ງກັບພໍ່ກັບແມ່ນີ້ກໍບໍ່ຢາກເມືອ. ໂອ້ ພໍ່ຈ້ອຍນະ ບໍ່ຢາກມາບໍ່? ຂ້ອຍຈົນໂທຫາບ່າວວຽງນະ ບ່າວບອດ ໂທຫາບ່າວວຽງ ຂ້ອຍກໍເວົ້າຫຼາຍຄຳຢູ່ ທຸກສິ່ງທຸກຢ່າງ. ເຈົ້າກໍໄດ້ເບິ່ງຄລິບຢູ່ບໍ່? ມັນອອກຂ່າວໄປຢູ່ບໍ່? ແມ່ເອີຍ ມາພີ້ເຮົາຊິເວົ້ານັ້ນ ຕອນເຈົ້າມັກກັນ ເຈົ້າຄືບໍ່ຄິດ? ບັດເຈົ້າກິນເຫຼົ້າມາ ເຈົ້າມີກະໄລ່ລາວເມືອ ເຈົ້າກໍຄິດເຫັນໃຈລາວແດ່ ພໍ່ເຮົານັ້ນ. ມັນບໍ່ແມ່ນດອກລູກ ແຕ່ວ່າພໍ່ນະ ເຂົາບໍ່ຍອມເວົ້າກັບເຈົ້າ. ເຈົ້າເປັນແນວໃດບໍ່ລູກເອີຍ? ດຽວນີ້ຫາ ກູຫາທຸກໃຈແທ້ເອີຍ. ເຈົ້ານະທຸກໃຈ ເຈົ້າກໍຢ່າພະຍາຍາມກິນເຫຼົ້າ. ເຮົາເວົ້ານະ ເຮົາຮັກເຈົ້າກວ່າຮອດແມ່ໂຕເອງພຸ້ນໃດ໋. ເວລາກູທຸກໃຈນີ້ ກູຢາກກິນເຫຼົ້າເຂົ້າປາກ ແມ່ນບໍ່? ແຕ່ມຶງຟັງແມ່ເວົ້ານະ. ບອກລາວວ່າພໍແລ້ວກິນເຫຼົ້ານະ. ອັນນີ້ກະຮູບແບບເຮົາເປັນລູກເປັນເຕົ້າເນາະ ເຮົາກະແມ່ນຢູ່ ບໍ່ແມ່ນແມ່ເຮົາແທ້ໆເນາະ ເຮົາກະຮັກແມ່ນບໍ່ແລະ? ອ້າວ ຢູ່ນຳພໍ່ເຮົາ ເພິ່ນຢູ່ນຳພໍ່ເຮົາເດ້. ນ້ອງແຕເຖິງກັບເຊັດນ້ຳຕາບໍ່ດຽວນີ້? ບໍ່ນະ. ໂອ້ ຂີ້ຝຸ່ນເຂົ້າຕາຊື່ໆ ເຖິງກັບນ້ຳຕາໄຫຼ. ວ່າດອກເນາະນ້ອງແຕ. ມັນບໍ່ແມ່ນແບບມີຜິດກັນຈັ່ງຊັ້ນຈັ່ງຊີ້ ມີກະກິນເຫຼົ້າ ກິນເຫຼົ້າ ເຮົາບໍ່ແມ່ນໄວລຸ້ນເລີຍເນາະ ລູກກະສອງຄົນແຫຼະ. ກິນເນື່ອງໃນໂອກາດຫຍັງ ມັນມີຄວາມດີແບບໃດຫັ້ນນະ ກິນເຫຼົ້າ. ຄືນ້ອງເວົ້າຫັ້ນແຫຼະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ມັນບໍ່ມີສັນຍານບໍ່? ໂດຍ ສັນຍານ. ໂທມາແລ້ວ ເຮົາອັນກົດເຄື່ອງຢູ່ຕອນນີ້ ມັນກໍເລີຍຕິດຕໍ່ກັນຍາກ. ໂອ້ ໄດ້ແລ້ວ. ສັນຍານບໍ່ຄ່ອຍມີບ່າວ. ໂອ້ ມີແລ້ວ ມີແລ້ວ ໄດ້ຍິນແລ້ວ. ຮັລໂຫຼ ໄດ້ຍິນບໍ່? ໂດຍ. ເຈົ້າແບບວ່າ ເຈົ້າຍັງບໍ່ໂທມາເດີ ແບບວ່າ ນີ້ໆ ເຮົາຊິກົດສັນຍານຫາເຄື່ອງ. ເອລຳ ມັນມີແລ້ວ. ຮັລໂຫຼ ເຈົ້າໄດ້ຍິນຂ້ອຍຢູ່ບໍ່? ໄດ້ຍິນຊັດເຈນຢູ່. ໂດຍ ໂດຍ. ມີຫຍັງເນາະ ຄືວ່າເຫັນໂທເຂົ້າມາແຕ່ເຊົ້າພຸ້ນ. ບໍ່ ຢາກໃຫ້ໂທມາ ແບບວ່າຢາກໃຫ້ເຈົ້າຫາອອກຄລິບໃຫ້ຂ້ອຍແດ່ຫັ້ນນະ. ອອກແບບໃດເນາະ? ບໍ່ ອອກໃນຄລິບ ແບບວ່າໃຫ້ເຈົ້າຖ່າຍກ້ອງຫັ້ນເດ້ ແບບວ່າຂ້ອຍຄລິບສຽງ ຂ້ອຍຢາກເວົ້າກັບບ່າວບອດນີ້ເນາະ. ສາທຸ ເອົາ ໂອເຄ ໂອເຄ ຖ້າມີຫຍັງວ່າມາເລີຍ ເບິ່ງຂ້ອຍຊິຖ່າຍ. ໂດຍ ໂດຍ ໃຫ້ເຈົ້າໂທມາໃໝ່ເດີບ່າວບອດ ໂທມາແລ້ວເຈົ້າອັດສຽງຂອງຂ້ອຍ ແລ້ວກະໃຫ້ຜູ້ໃຫຍ່ເພິ່ນໄດ້ຟັງນຳຫັ້ນນະ. ອ້າວ ຕອນນີ້ຂ້ອຍອັດສຽງຢູ່. ໂດຍ ໂດຍ. ເວົ້າເລີຍ ເຈົ້າມີຫຍັງຢາກເວົ້າກໍເວົ້າເລີຍ. ນີ້ຕອນນີ້ມັນສັນຍານມີແດ່ບໍ່ມີແດ່ນະບ່າວບອດ. ມີສັນຍານແຮງຊັດເຈນເລີຍ. ໂດຍ ໂດຍ. ກະເຮົາບອກວ່າໃຫ້ພໍ່ຈ້ອຍເມືອຫາລູກຫາເຕົ້າຊະ ແບບວ່າເຂົາມີເລື່ອງຫຍັງປຶກສາເນາະບ່າວບອດ. ອັນນີ້ຢ່າດຣາມາກັບຂ້ອຍເດີ. ຂ້ອຍບໍ່ດຣາມາດອກ ແລ້ວແຕ່ FC ອັນນີ້ກໍ ໂດຍ ໂດຍ ໂດຍ. ເພາະວ່າມົດນີ້ບໍ່ເຄີຍດຣາມາກັບໃຜ ແບບວ່າບໍ່ຢາກໃຫ້ຄລິບແບບວ່າອອກຂ່າວໄປແນວນັ້ນນີ້ ແຕ່ລູກຂອງລາວກະຢາກຕົກລົງ ຢາກປຶກສາອີ່ຫຍັງ ກະຄືວ່າມາຢູ່ບ້ານຂ້ອຍແມ່ນບໍ່? ຂ້ອຍບໍ່ໄດ້ຂັດຂວາງໄດ້ບ່າວບອດເອີຍ. ແຕ່ວ່າພໍ່ບໍ່ຍອມເມືອ ເວົ້ານັ່ງກັບພໍ່ກັບແມ່ນີ້ກໍບໍ່ຢາກເມືອ. ໂອ້ ພໍ່ຈ້ອຍນະ ບໍ່ຢາກມາບໍ່? ຂ້ອຍຈົນໂທຫາບ່າວວຽງນະບ່າວບອດ ໂທຫາບ່າວວຽງ ຂ້ອຍກໍເວົ້າຫຼາຍຄຳຢູ່ ທຸກສິ່ງທຸກຢ່າງ. ເຈົ້າກໍໄດ້ເບິ່ງຄລິບຢູ່ບໍ່? ມັນອອກຂ່າວໄປຢູ່ບໍ່? ແມ່ເອີຍ ມາພີ້ເຮົາຊິເວົ້ານັ້ນ ຕອນເຈົ້າມັກກັນ ເຈົ້າຄືບໍ່ຄິດ? ບັດເຈົ້າກິນເຫຼົ້າມາ ເຈົ້າມີກະໄລ່ລາວເມືອ ເຈົ້າກໍຄິດເຫັນໃຈລາວແດ່ ພໍ່ເຮົານັ້ນ. ມັນບໍ່ແມ່ນດອກລູກ ແຕ່ວ່າພໍ່ນະ ເຂົາບໍ່ຍອມເວົ້າກັບເຈົ້າ. ເຈົ້າເປັນແນວໃດບໍ່ລູກເອີຍ? ດຽວນີ້ຫາ ກູຫາທຸກໃຈແທ້ເອີຍ. ເຈົ້ານະທຸກໃຈ ເຈົ້າກໍຢ່າພະຍາຍາມກິນເຫຼົ້າ. ເຮົາເວົ້ານະ ເຮົາຮັກເຈົ້າກວ່າຮອດແມ່ໂຕເອງພຸ້ນໃດ໋. ເວລາກູທຸກໃຈນີ້ ກູຢາກກິນເຫຼົ້າເຂົ້າປາກ ແມ່ນບໍ່? ແຕ່ມຶງຟັງແມ່ເວົ້ານະ ຟັງແມ່ເດີລູກເດີ. ໃຫ້ລາວເມືອ ລາວກໍບໍ່ຍອມເມືອ ເຮັດໃດ ໃຫ້ກູເຮັດໃດລູກ? ກໍລາວມັກເຈົ້າ. ແຕ່ວ່າໃຫ້ແມ່ຫາຕາມໄປ ແບບວ່າແມ່ ເປັນໄດສະເອື້ອຍມົດ ໃນໃຈຢາກໃຫ້ລາວມາແຮງແທ້ບໍ່? ດຽວນີ້ເຈົ້າຢ່າມັກລາວແລ້ວບໍ່? ມັນບໍ່ແມ່ນ ເລື່ອງມັກເລື່ອງຮັກກໍຄືເກົ່າຫັ້ນແຫຼ້ວ ແຕ່ວ່າຢາກໃຫ້ເຂົາເມືອຫາລູກ ກັບແມ່ຄຸຍກັນ ແມ່ນບໍ່ຊະ? ຊິອວຍໃສ່ຂ້ອຍ. ເຈົ້າບໍ່ມັກລາວບໍ່? ເຈົ້າວ່າຊິໄລ່ລາວມານະ. ມັນບໍ່ແມ່ນວ່າແມ່ບໍ່ມັກແທ້ ເປັນແນວໃດຊະ ວຽກງານ ແຕ່ແມ່ຢາກໃຫ້ເມືອຫາລູກຫາເຕົ້າແດ່ ຄືລາວບໍ່ເມືອ ແມ່ຢາກຖາມ ແລ້ວກໍປ້າລຸງທາງນີ້ເຂົາກໍຍັງຖາມຢູ່ເດ້ຊະລູກ. ລາວຢາກໄດ້ເຈົ້າມານຳ ເຈົ້າກໍມານຳລາວແລ້ວ. ເຈົ້າບໍ່ມານຳລາວບໍ່? ມາເລີຍ. ແມ່ຍັງວ່າ ບໍ່ ດຽວນີ້ນະ ເປີດກ້ອງເບິ່ງດູເນາະ. ບໍ່ ກ້ອງດູນະ. ໄດ້ສະຫຼຸບ ເອົາ ເວົ້າກັບພໍ່ໄດ້ສະ. ເປີດກ້ອງໃຫ້ເບິ່ງ. ເປີດກ້ອງຢ່າງແມ່ບໍ່ຕາບອດດຽວນີ້. ໂອ້ ສົງໄສຕາຕິດກັນແລ້ວ. ຕັ້ງແຕ່ ອີຫຼ້າເປີດກ້ອງກໍໄດ້ລູກ. ຖາມອີພໍ່ຫັ້ນເດ ໂອ້ຍ ຕົນບໍ່ເວົ້ານຳກັນບໍ່? ບໍ່ແມ່ນ ຖາມອີພໍ່ ກັນບໍ່? ເປີດດູກ້ອງນະ. ເປີດກ້ອງອີລູກ. ອ້າວ ບໍ່ເປັນ ເປີດແລ້ວ ເປີດແລ້ວ ເປີດແລ້ວ. ເດ້ ພໍ່ຈ້ອຍ. ອ້າວ ເວົ້ານຳພໍ່ຈ້ອຍເລີຍນ້ອງແຕ. ເຈົ້າຢາກມາຢູ່ບໍ່ແລະພໍ່? ບໍ່ໄດ້ຍິນ. ເຈົ້າຢາກມາຢູ່ບໍ່? ເອົາໄວ້ທີ່ຫູໄດ້ຍິນ ເອົາ ເປີດຄລິບສຽງດີກວ່າ. ມັນເປັນອັນຄລິບຕົວນີ້ລູກ. ປະຈຳ. ມືໃໝ່ກ່ອນ ມືໃໝ່ກ່ອນ. ມືໃໝ່ກ່ອນ. ຕັດເປີດໄປເລີຍເນາະ ສາຍຕຶດເລີຍ. ລາວ ມືໃໝ່ ລາວຮູ້ວ່າມັນບໍ່ຄຸຍກັນ ບໍ່ຮູ້ເລື່ອງເດ້ ຢູ່ລາວ ແບບຟັງສຽງເມຍລາວເນາະ ຄືຊິເມົາແຮງເດ້ເຮົາວ່າ. ເມົາແຮງດຽວນີ້ ຍັງບໍ່ຢ່າເລີຍ ໂທຫາແຕ່ເຊົ້າແຫຼະ ໂທຫາຂ້ອຍບໍ່ໄດ້ຮັບ ໂທຫາບ່າວວຽງອີກ. ນ້ອງຈັບກ້ອງໃຫ້ເນາະ ເພິ່ນໂທມາ. ເພິ່ນວ່າຢາກໃຫ້ພໍ່ຈ້ອຍມາ ເຮົາວ່າ ບອກໃຫ້ອັນ ມາຫາລູກຫາເຕົ້າວ່າ. ພໍ່ຈ້ອຍລະເປັນຫຍັງຈັ່ງບໍ່ມານ້ອງແຕ ເຈົ້າຮູ້ເຫດຜົນບໍ່? ລາວມັກແມ່ມົດບໍ່? ກໍບໍ່ຮູ້ຄືກັນເດີອັນນີ້ ເພາະວ່າເຮົາກໍບໍ່ໄດ້ຮູ້ເນາະວ່າເຂົາຊິຄິດແນວໃດ. ເລີ່ມອຸກໃຈແລ້ວບາດນີ້ເນາະ. ຮັກ ແມ່ນ ອັນນີ້ກໍເລີ່ມຮູ້ນິໄສລາວແລ້ວ ແມ່ມົດກໍລາວກິນເຫຼົ້າມາ ລາວມັກໄລ່ຜົວລາວໜີ. ຄູ່ເທື່ອເນາະ. ຢູ່ຫ້ອງແຖວເຮົາກໍຍັງເຄີຍເຫັນເດ້ ພໍ່ແພດຕອນນະ. ເຄີຍ ເຄີຍ ເຄີຍ. ຄືນ້ອງເວົ້າແຫຼະ ບໍ່ໄດ້ຄິດບໍ່ຕອນມັກຮັກກັນ ມີກໍຢາກໃຫ້ພໍ່ນະມາຫາລູກຫາເຕົ້າ ຄັນແມ່ນວ່າບໍ່ຢາກຜິດກັນກໍມານຳກັນກໍໄດ້ ເພາະລູກເຂີຍກໍຊິຝາກເງິນໃຫ້ຢູ່ເດ້ ແມ່ນວ່າຊິມາ. ບໍ່ ກໍຊິໂອນເງິນໃຫ້. ເຫຼົ້າເຂົ້າປາກແລ້ວມັນເອົາແທ້ໆໂລດເນາະ. ກຶບ ເວົ້າງ່າຍ ກຶບເບິດຈັກປ້ອງໜຶ່ງນີ້ກະ ໂອ້ຍ ເວົ້າໄປທາງໃໝ່ໂລດນະ. ລາວຄືບໍ່ປ່ຽນແດ່ເນາະ. ຕອນນັ້ນນະ. ຕອນໃດ? ຕອນທີ່ເຮົາພາລາວເມືອບ້ານຫັ້ນນະ. ວ່າໃດ? ລາວເຊື່ອງໄວ້ໃນເສື້ອລາວນີ້ ບໍ່ມີໃຜເຫັນ. ເຮັດໃດເຈົ້າຈຶ່ງເຫັນຊະ? ບັດນີ້ລາວເຖົ້າລາວເອົາອອກມາ ເຈົ້າຈຶ່ງເຫັນໄດ໋. ແມ່ນ ໃຜກໍເຫັນບັດນີ້. ເອົາລະ ບໍ່ມີໃຜເຫັນແລ້ວ ເພາະວ່າໃຜກໍເຫັນ. ບໍ່ແມ່ນ ຈົນເມືອຮອດບ້ານເດ້. ພໍ່ຈ້ອຍກໍຍັງບໍ່ຮູ້ຊ້ຳ ບໍ່ໄດ້ລາວອອກມາ. ເປັນບັດນີ້ຍອມຄືກັນເນາະ. ພໍ່ຈ້ອຍລາວຊິທົນຢູ່ໄດ້ຮອດມື້ໃດ ຫຼືແນວໃດ ກັບເມຍລາວບໍ່ ລາວຄິດ. ຮັກແພງກັນເນາະ. ແມ່ນ. ເພາະວ່າ ນ້ອງແຕເດ້ ເຈົ້າກໍຊິກິນເຫຼົ້າບໍ່? ບໍ່ ເຫຼົ້າ ແມ່ນວ່າຕອນເປັນສາວກິນແຕ່ເບຍ. ໂອ້ ໂຫດ. ນ້ອງແຕອຸກໃຈຢູ່ບໍ່ ຄັນເປັນແບບນີ້? ກໍອຸກໃຈຫັ້ນແຫຼະ ເພາະວ່າເມົາມາບໍ່ໄດ້ ມີກໍໄລ່ກັນໜີ ໄລ່ກັນໜີ. ບັດຊ່ວງເມົາມາພັດຢາກເຫັນໜ້າກັນ. ແລ້ວກາງຄືນຕອນຢູ່ບໍ່ມີໃຜເຂົ້າມາຫາເຈົ້າ ລາວກໍໂທມາຢູ່ບໍ່? ບໍ່. ພໍ່ຈ້ອຍຫັ້ນໃດ? ສ່ວນຫຼາຍລາວບໍ່ໂທມາດອກ ຄັນແມ່ນວ່າລາວມີເລື່ອງນີ້ ລາວຢ້ານລູກອຸກໃຈບໍ່ຈັກ ລາວບໍ່ເຄີຍໂທມາ. ຄັນແມ່ນມື້ວານນີ້ ນ້ອງຕື່ນນອນເດ້ ຕອນວ່າເຈົ້າຂຶ້ນໄປເອີ້ນ ຕື່ນນອນມາເຫັນລາວແຊັດມາ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິຂໍໂຕຈົບຄລິບກ່ອນ. ໂຕ ອັນຕະລາຍແຮງເນາະນ້ອງແຕ. ເປັນຈັ່ງໃດ ຈັ່ງໃດ ເຫັນຂ້ອຍຄຸຍກັບເອື້ອຍມົດບໍ່ ຈັ່ງຍ່າງມານະ? ເອົາເນາະ ພໍ່ລູກແພດ ແມ່ນ ເຫັນວ່າຈື່ຮູບຕົວເອງ. ຮະ? ຈື່ຮູບຕົວເອງ. ວິດ ເອົ້າ ເຈົ້າຄຸຍກັບໃຜ ເຮົາກໍເລີຍສ່ອງເບິ່ງວ່າ ໄປວ່າຊວນພໍ່ລູກແຝດມາເບິ່ງ. ເຫັນຂ້ອຍຄຸຍໂທລະສັບແລ້ວຍ່າງມາເບິ່ງ ແມ່ນຍາຍມົດໂທມາ. ໂທມາແຕ່ເຫິງແລ້ວບໍ່? ບໍ່ນາ ໂທມາ ຂ້ອຍກໍຮັບໂທລະສັບແລ້ວເຈົ້າກໍຍ່າງມາຫັ້ນເດ້. ພໍ່ຈ້ອຍນີ້ກໍແມ່ນວ່າລາວມີວຽກມີງານ ຄືແບບແນວວຽກແນວງານ ແບບວ່າບໍ່ໃຫ້ຄົນອື່ນສະບາຍໃຈນະ ລາວຊິບໍ່ໂທມາໃດ ລາວບໍ່ໂທ. ຕາອຸກໃຈເນາະນ້ອງແຕ. ຄັນແມ່ນວ່າໂຕເອງບໍ່ຢາກເປັນແບບນີ້ ໂຕເອງຊິກິນເຮັດຫຍັງຫັ້ນນະ. ຄັນແມ່ນວ່າລາວເບິ່ງຄລິບນີ້ກໍຢາກຝາກບອກລາວວ່າ ພໍແລ້ວກິນເຫຼົ້ານະ. ອັນນີ້ກໍຮູບແບບເຮົາເປັນລູກເປັນເຕົ້າເນາະ ເຮົາກໍແມ່ນຢູ່ ບໍ່ແມ່ນແມ່ເຮົາແທ້ໆເນາະ ເຮົາກໍຮັກແມ່ນບໍ່ແລະ? ອ້າວ ຢູ່ນຳພໍ່ເຮົາ ເຮົາກໍຮັກເພິ່ນ ຢູ່ນຳພໍ່ເຮົາເດ້. ນ້ອງແຕເຖິງກັບເຊັດນ້ຳຕາບໍ່ດຽວນີ້? ບໍ່ນະ. ໂອ້ ຂີ້ຝຸ່ນເຂົ້າຕາຊື່ໆ ເຖິງກັບນ້ຳຕາໄຫຼ. ບໍ່ ວ່າດອກເນາະນ້ອງແຕ. ມັນບໍ່ແມ່ນແບບມີຜິດກັນຈັ່ງຊັ້ນຈັ່ງຊີ້ ມີກໍກິນເຫຼົ້າ ກິນເຫຼົ້າ ເຮົາບໍ່ແມ່ນໄວລຸ້ນເລີຍເນາະ ລູກກໍສອງຄົນແຫຼະ. ບາດນີ້ເຮົາກໍ ກິນເນື່ອງໃນໂອກາດຫຍັງ ມັນມີຄວາມດີແບບໃດຫັ້ນນະ ກິນເຫຼົ້າ. ຄືນ້ອງເວົ້າຫັ້ນແຫຼະ ນາລາວກໍເຮັດ ອີຫຍັງລາວກໍເຮັດ ທຸກສິ່ງທຸກຢ່າງກໍເຮັດນຳ. ລາວດຸໄດ໋. ນີ້ໄປກິນເຫຼົ້າບໍ່? ຂ້ອຍໄດ້ຍິນເວົ້ານະ. ກິນ ຮູບແບບກິນເຫຼົ້າບໍ່ມີເຫດຜົນຫຍັງຫັ້ນນະ. ລາວຢ່າບໍ່ໄດ້ດົນເນາະ ແບບວ່າ ຮອດບໍ່ ຮອດບໍ່ 2 ເດືອນ? ອຸ້ຍ ບໍ່ຮອດ. ບໍ່ຮອດຊ້ຳເນາະ. ແມ່ນ ເດືອນປາຍ. ເດືອນປາຍ. ຕອນນັ້ນໃນຫ້ອງແຖວເມົາອາລະວາດ ຕີພໍ່ຈ້ອຍ ຈົນພໍ່ຈ້ອຍຕັດສິນໃຈວ່າຊິເລີກແລ້ວໄດ໋ຕອນນັ້ນ. ແລ້ວ ມາສົ່ງຫັ້ນເດ້ ແມ່ມົດງໍ້ແລ້ວຄືນອີກ ລາວກໍໄດ້ ເປັນຄົນໃຈອ່ອນ. ເປັນຄົນໃຈອ່ອນ. ອໍ ລາວກໍອາດຊິ ຍັງຮັກກັນ. ເນື້ອຄູ່ກັນເນາະ. ເນື້ອຄູ່ກັນ ຮັກຍັງແພງກັນ. ຄັນຖ້າເກີດວ່າມາທັງສອງຄົນນີ້ ເຈົ້າຊິເຮັດແນວໃດ? ກໍມາໄດ້ ແລ້ວກໍພໍດີ ອັນນີ້ກໍເປັນລູກ ລູກກໍຊິບອກນຳ. ພໍດີຊິເກີດເລື່ອງເກີດລາວແລ້ວ ຂ້ອຍວ່າມາກິນເຫຼົ້າເມົາຢູ່ແຖວນີ້ແຮງເຕັກເນາະ. ນ້ອງແຕກໍຊິຮັບບໍ່ໄດ້ອີກຄືເກົ່າແຫຼະ ຖ້າວ່າ ຄັນແມ່ນວ່າໃຫ້ລາວສ່ວງເມົາຄັກໆ ກໍຈັ່ງໃຫ້ລາວມາ. ຄັນແມ່ນວ່າມາຕອນນີ້ນະ ພໍດີ ເວົ້າງ່າຍ ພໍດີນ້ອງຊິດ່າ. ເວົ້າອີ່ຫຼີອັນນີ້ ເວົ້າເລື່ອງຈິງເລີຍ. ນ້ອງແຕກໍເວົ້າຄວາມຈິງເລີຍ ຖ້າມາເມົາຢູ່ພີ້ແລ້ວນ້ອງຢ້ານນ້ອງແຕອົດບໍ່ໄດ້ ແມ່ນບໍ່? ແມ່ນ ອົດບໍ່ໄດ້ແທ້ໆ. ເພາະຍ້ອນຫຍັງ? ເພາະວ່າເຮົາບໍ່ຢາກເຫັນຫັ້ນນະ ຜູ້ຊາຍຍັງພໍວ່ານະ ບ່າວບອດ ກິນເຫຼົ້າເມົາມາເປັນຜູ້ແສບຜູ້ຊາຍ ອັນນີ້ເຮົາມັນເປັນຜູ້ຍິງຫັ້ນນະ ເຮົາ ເຮັດເຮືອນເພິ່ນຄັກເດ້. ລຸງ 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 ລຸງຄຳດີ ເອົາຕົນມັນເຫຼື້ອມ ຕົນຂີ້ກ້ຽມພະລາດພຸ້ນເດີ ເຮັດເຮືອນໂຕເອງເດ້. ເອົາແລ້ວ ຕັ້ງແຕ່ແຊວລຸງນີ້ແລ້ວ ມັນກະແມ່ນຄືວ່ານ້ອງແຕເວົ້າຢູ່ ເຮົາເປັນແມ່ຍ່າແມ່ຍິງກະກິນເຫຼົ້າກິນເບຍມັນເມົາເນາະ. ແມ່ນ ຢູ່ບ້ານນີ້ນ້ອງກະເຫັນຫຼາຍຄົນ ເຫັນບໍ່? ກິນນະ ກິນ ຫາກເພິ່ນມີສະຕິໄດ໋ເດ້. ເພິ່ນກໍບໍ່ແມ່ນວ່າເມົາມາຮ້າຍຜົວຕີຜົວ. ບໍ່ເດ້ ຖ້າວ່າກິນບໍ່ຈັກວຽກຈັກງານ ແບບກິນຢູ່ຫັ້ນມັນກໍບໍ່ງາມເດ້ນ້ອງເອີຍ. ຖ້າມີງານແຕ່ງງານບຸນງານຫຍັງ ກິນກັບໝູ່ກັບຄູ່ ກິນເບຍເລັກໆນ້ອຍໆກໍໄຄແດ່ຫັ້ນນະ. ດຽວນີ້ນະ ອັນນັ້ນ ໂດຍ ແມ່ມົດນະ ບອກອັນພໍ່ຈ້ອຍນະ ໃຫ້ມາ. ຮູ້ບໍ່ວ່າບ່າວວຽງບອກຂ້ອຍແນວໃດ? ບໍ່ຮູ້. ມື້ອື່ນມື້ຮື ບ່າວວຽງໄຊຊິຊື້ໂສ້ຂຶ້ນໄປ. ຜູ້ໃຜ? ອ້າວ ຈັກແລ້ວ ຄິດເອົາເນາະ. ມື້ອື່ນບໍ່? ບໍ່ຈັກນຳເພິ່ນ ເພິ່ນຊວນຂ້ອຍຢູ່ມື້ອື່ນ. ເຈົ້າຊວນຂ້ອຍນຳເດີ. ໄປບໍ່? ລົດໃຫຍ່ໄປບໍ່? ໄປ. ຢາກໄປເດ້. ນ້ອງແຕກໍຢາກໄປ. ເອົາເລີຍ. ໄປນຳກັນເປັນໄດນ້ອງແຕ? ຖ້າຖາມເບິ່ງຜົວກ່ອນ. ເນາະ. ໂຍ ແນວອັນ ສົງໄສ ຄັນຍັງບໍ່ຢ່າໄດ໋ລະ. ຄືພໍ່ຈ້ອຍເວົ້າເນາະວ່າ ມັນຫຍັງກໍລະວັງນະ ມັນເປັນນຳເຊື້ອນຳແນວບໍ່ລາວ. ໂອ້ ຊິເວົ້າແນວນັ້ນກໍບໍ່ໄດ໋. ລະວັງ. ຄັນເວົ້າແນວນັ້ນນະຜິດເດ້ເນາະ. ກະລຳເນາະ. ກະລຳໄດ໋ ບໍ່ເວົ້າໄດ໋. ຄັນອັນຍັງບໍ່ຢ່າໄດ໋ ອັນນີ້ກໍໄດ້. ຄັນແມ່ນວ່າເພິ່ນຢ່າມື້ນີ້ ສະຫຼຸບແລ້ວບໍ່ໄດ້ ບໍ່ໄດ້ຂຶ້ນໄປ. ສົງໄສພໍ່ແມ່ເພິ່ນບອກບໍ່ຈັກເນາະ. ກໍພໍ່ແມ່ເພິ່ນແລ້ວບອກ ຊັ້ນໃຜກ້າໄປເຮັດລ້ານສາມສີ່. ຄືນ້ອງເວົ້າມື້ວານນີ້ແຫຼະ ເລື່ອງແບບວ່າເພິ່ນຢ່າບໍ່ໄດ້ ກໍພໍ່ແມ່ເພິ່ນເວົ້າເອງ ບໍ່ແມ່ນວ່ານ້ອງເວົ້າໃດ໋. ຄືນ້ອງເວົ້າມື້ວານນີ້ກະ ນ້ອງກໍເບິ່ງຄລິບນະ ນ້ອງກໍເບິ່ງຈົນຈົບ. ຖ້າແມ່ນພໍ່ແມ່ເພິ່ນບໍ່ເວົ້າກໍ ເຮົາກໍຄືຊິເວົ້າບໍ່ໄດ້ແມ່ນບໍ່ ບ່າວບອດ? ເລີ່ມອຸກໃຈແລ້ວ ຂ້ອຍເປັນແບບນີ້ ໂອ້ ເກືອງແລ້ວຂ້ອຍ. ຄັນລາວສົມມຸດມາບໍ່ເຫິງນີ້ ຄັນສົມມຸດພໍ່ຈ້ອຍມາຜູ້ດຽວ ແມ່ມົດກໍຕ້ອງຮອດເນາະ. ບໍ່ເຫິງ. ຮອດກະຕ້ອງຜ່ານນ້ອງກ່ອນບາດນີ້ ຄັນແມ່ນວ່າພໍ່ມາຢູ່ນຳນ້ອງໄດ້ ຕ້ອງຜ່ານນ້ອງກ່ອນບາດນີ້ ເພາະວ່າຊຸດນັ້ນນ້ອງກໍໃຫ້ໂອກາດແລ້ວ ລາວວ່າລາວຊິຢ່າ ແລ້ວກໍຊິຢ່າ ຊິຢູ່ນຳກັນ. ບໍ່ແມ່ນໄດ໋ວ່າຂ້ອຍຢາກເຮັດຄລິບນະ ຄລິບເອື້ອຍມົດ ລາວຄຸມໃຫ້ຂ້ອຍເຮັດອີ່ຫຼີເອງເດ້. ແນວນີ້ ລາວຢາກອະທິບາຍບໍ່? ຄັນແມ່ນວ່າແນວນີ້ ຄັນແມ່ນເຈົ້າບໍ່ເຮັດຄລິບແບບນີ້ ບັດລາວຊ່ວງເຮົາໄປຖາມລາວ ລາວກໍວ່າລາວບໍ່ໄດ້ເວົ້າ ເຊື່ອເຮົາໂລດ. ອ້າວ ຕ້ອງມີຫຼັກຖານເນາະ. ມັນຕ້ອງມີຫຼັກຖານ. ອ້າວ ກໍໃນຄລິບນີ້ແຫຼະ ຄລິບຂ້ອຍຖ່າຍຢູ່ດຽວນີ້ແຫຼະ ຂ້ອຍບັນທຶກໄວ້ວ່າ ອັນນີ້ນ້ອງ ເຮັດຄລິບໃຫ້ເອື້ອຍມົດແດ່ ເອື້ອຍມົດຢາກ ອັນນີ້ນ້ອງ ຫຼືແບບນ້ອງເຄີຍເຫັນມາແລ້ວ ຫຼືແບບຊ່ວງວ່າເພິ່ນວ່າຊິເລີກກັນຕອນນັ້ນ ກໍໂທມາເວົ້ານຳນ້ອງດີໆຫັ້ນແຫຼະ ນ້ອງກໍໄປເກັບໝາກຂາມ ຍາມເກັບໝາກຂາມເນາະ ໝາກຂາມ ແກ່ໝາກຂາມຂາຍ ນ້ອງໄປເກັບໝາກຂາມ ເກັບຂາມ ໝາກຂາມນີ້ ເພິ່ນກໍເລີຍໂທມາ ນ້ອງກໍເລີຍຮັບ ແມ່ນະຊິໄດ້ປະກັນໄດ໋ກັບພໍ່ນະ ຊິບໍ່ໃຫ້ເຮົາເວົ້າວ່າເຈົ້າເປັນບ້າບໍ່ ເຮົາກໍວ່າແນວນີ້ແຫຼະ ບັດຕອນຮັກຕອນແພງກັນເດ້ ສະເຈົ້າບໍ່ໄດ້ຄິດບໍ່? ບໍ່ແຫຼະ ແມ່ຢູ່ນຳບໍ່ໄດ້ ພໍ່ໂຕ ບາງເທື່ອແມ່ມີລູກ ລູກນ້ອຍເດ້ ພໍ່ໂຕບໍ່ໄດ້ເຮັດວຽກເຮັດງານວ່າ ວ່າແນວນີ້ແຫຼະ. ແມ່ນຕອນລາວກິນເຫຼົ້າເມົາຕອນນັ້ນນະ? ຕອນນັ້ນຍັງບໍ່ໄດ້ເມົາຄັກ. ຕອນນັ້ນນ້ອງແຕຢູ່ໃສກໍ ຕອນລາວເມົາໃນຫ້ອງແຖວນະ? ຢູ່ບ້ານຜົວ. ຢູ່ບ້ານຜົວ. ໂອ້ ເຈົ້າເຫັນຄລິບຢູ່ຕອນນັ້ນເນາະ? ຕິດຕາມຕະຫຼອດ. ເພາະວ່າຕອນນັ້ນນ້ອງອອກໂຮງໝໍຍັງບໍ່ຮອດເດືອນ ຈັກໄດ້ເພິ່ນຜິດກັນ. ອອກມາຢູ່ເຮືອນແມ່ນາງກໍໄດ້ສອງສາມມື້ ແລ້ວກໍຄິດເມືອບ້ານຍ່າຍັງບໍ່ຮອດເດືອນຊ້ຳ ແລ້ວກໍໂທມາຜິດກັນ ຜິດກັນແລ້ວມາເວົ້າໃສ່ນ້ອງ ແລ້ວລາວຊ່ວງເມົາ ບັດນີ້ນ້ອງຖາມ ລາວວ່າລາວບໍ່ໄດ້ເວົ້າ. ລາວກໍໄປເວົ້າແນວນັ້ນ ລາວວ່າລາວບໍ່ໄດ້ເວົ້າ ແມ່ບໍ່ໄດ້ເວົ້າໄດ໋ ທາງດີໆນະ ມີຄລິບໄວ້ໂລດ ສະບາຍ. ແມ່ນ ເຮົາມີຫຼັກຖານ. ໂອ້ຍ ເນາະ ຈັກຊິເຮັດ ຈັກຊິເຮັດຈັ່ງໃດແລ້ວ ລາວເປັນສ່ວນທີ່ວ່າເປັນລູກເນາະ ຈັກຊິວ່າຈັ່ງໃດ ຈັກຊິແກ້ໄຂແນວໃດ ເອື້ອຍມົດນະ ຈັກຊິຢ່າກິນເຫຼົ້າເນາະ. ແມ່ນ. ແມ່ນຫຍັງນີ້? ນຽນເນາະ ເຂົາເຈົ້າ. ຄາໂຕໃດເກາະ? ຈຳບໍ່ໄດ້ດອກ ບໍ່ແມ່ນໂຕໃດ ໂຕນີ້ ໂຕນີ້ ນຽນແຮງ. ແບບມັນກໍຍອມແຫຼະ ແບບຢາກຮ້າຍ ແບບໂທມາ. ໜຶ່ງ ຂ້ອຍຊິເວົ້າໃຫ້ຟັງເດີນ້ອງແຕ ຄັນສົມມຸດເອື້ອຍມົດກັບພໍ່ມາ ເຈົ້າກັບຜົວນີ້ກໍຊິບໍ່ເປັນການສ່ວນຕົວ ຊິຜິດກັນອີກ ຂໍ້ທີໜຶ່ງ ອັນນີ້ກໍໄດ້. ຄັນແມ່ນວ່າມາ ນ້ອງກໍບໍ່ໃຫ້ມາເຫິງເດ້. ອັນນັ້ນແຫຼະ ຈັ່ງວ່າ ມາພັກຊົ່ວຄາວ. ແມ່ນ ຄັນແມ່ນພໍ່ມາແລ້ວມາໄດ້ ເຖິງໃດກໍໄດ້. ສອງ ການກິນການຢູ່ເຮົາກໍບໍ່ໄດ້ສະດວກຢູ່ແລ້ວແບບນີ້ ເຮົາກໍຕ້ອງຈຳເປັນແຫຼະ. ອັນນັ້ນແຫຼະ ຈັ່ງວ່ານະ ຈຳເປັນ. ຈັກຄວາມຊິເວົ້າຊິວ່າແລ້ວເນາະ ນ້ອງແຕເນາະ. ກໍແມ່ນວ່າມາຫັ້ນນະ ເພິ່ນກໍໃຫຍ່ເບິດແຫຼະ ເປັນແມ່ຄົນພໍ່ຄົນແຫຼະ. ເວົ້າໃຫຍ່ມັນບໍ່ຄືເຖົ້າໄປແລ້ວວ່ານີ້. ອີ່ຫຍັງພໍປ່ຽນແປງໄດ້ກໍປ່ຽນແປງແດ່. ບໍ່ໄດ້ໃຫຍ່ປານໃດບໍ່? ບໍ່ໄດ້ໃຫຍ່ປານໃດກໍໄດ້. ເຖົ້າ ຈັກປີແລ້ວພໍ່? 50 60 ແລ້ວເນາະ. ແມ່ນ. ເພາະວ່າຄົນເຮົາມັນຕ້ອງຄິດແລ້ວຊ້ຳນະ. ແມ່ນ ພວກນ້ອງແຕນະ. ຖາມວ່າຕົວເອງດີບໍ່? ຕົວເອງກໍດີບໍ່ຫຼາຍ ຫາກຟັງແບບລາວເວົ້າ ລາວພັດເປັນຜູ້ໃຫຍ່ກວ່ານະ ລາວພັດກິນເຫຼົ້າກິນເບຍ ລາວພັດຮ້າຍກັນມາ ບໍ່ໄດ້ມີກະໄລ່ກັນໜີ. ນ້ອງແຕເລີ່ມອຸກບໍ່ເຈົ້າ? ອຸກໃຈເລີຍຄ່ະ. ຫາກທາງພໍ່ນີ້ກໍແມ່ນວ່າມີເລື່ອງມື້ນີ້ເພິ່ນບໍ່ຢາກໂທມາຫາລູກ ຂະໜາດລາວເວົ້າມື້ວານນີ້ ລາວເວົ້າວ່າ ບໍ່ໄດ້ເປັນຫຍັງ ລາວວ່າ ລາວວ່າແນວນີ້. ແມ່ນແຫຼະ ກໍມີ ເພາະວ່າລາວຄິດວ່າລາວນະເປັນພໍ່ ແລ້ວບໍ່ຢາກປຶກສາປານໃດຫັ້ນນະ ຢ້ານເວົ້າອອກມາແລ້ວຢ້ານລູກອຸກໃຈອີກ. ເພາະວ່າທາງນ້ອງຄືກັນເດ້ ແມ່ນມີເລື່ອງທາງແບບນຳຜົວ ຫຼືວ່າທາງນັ້ນກໍບໍ່ໄດ້ເຄີຍປຶກສາກັບພໍ່ ບໍ່ຢາກບອກປານໃດຫັ້ນນະ. ແມ່ນ ເພາະວ່າລາວເລີຍຢາກແກ້ບັນຫາເອງຫັ້ນນະ ບໍ່ຢາກບອກລູກໆ. ແມ່ນ ແຕ່ວ່າໃນເມື່ອເຈົ້າເປັນລູກ ເຫັນພໍ່ມີເລື່ອງມີຫຍັງແບບນີ້ ກະເຈົ້າກະບາງເທື່ອບາງທີກະໃຫ້ເຈົ້າໂທໄປໃຫ້ກຳລັງໃຈພໍ່. ໂທໄປ ໂທໄປ ຫາກສ່ວນຫຼາຍບໍ່ໄດ້ຖາມຄືເກົ່າ. ເອົາແລ້ວ ບ່າວບອດບັດ. ຮະ ຄຸຍກັນແລ້ວເດີບາດນີ້ ມີແຕ່ວ່າເລື່ອງຍາຍມົດນີ້ ມີແຕ່ວ່າຖ້າບໍ່ຈຳເປັນເວລານີ້ບໍ່ຢາກໃຫ້ລາວມາ ມັນຊິເດືອດຮ້ອນ. ແມ່ນ ລາວເມົາ ຄັນແມ່ນວ່າໄດ້ໄປກະຊວນແດ່ເດີ. ຟັງເບິ່ງບ່າວວຽງໄຊ ຂ້ອຍກໍໄດ້ເດີ. ຄັນບ່າວວຽງໄຊມາໃຫ້ຄຳຕອບອັນນະ. ໂອເຄ ສະບາຍດີນ້ອງແຕ. ອໍ ເດີ ເຮັດຫຍັງຄືເຮັດຄັກແທ້ນີ້ລຸງ? ຮະ? ເຮັດໃຫ້ໃຜນີ້? ເຮັດຄັກກະດໍຫຼາຍກະດາ. ໂອ້ ປ້າແກ້ວບໍ່? ໂດຍ. ເອົາ ເປັນເຮືອນໃຜນີ້? ເອົາແຫຼະ ເປັນເຮືອນປ້າແກ້ວບໍ່? ໂດຍ. ໂອ້ ເຮືອນລາວເອງ. ເຂົ້າຢຽບໄດ້ແລ້ວເນາະ. ປັດກວາດເຫຼືອມາກມາກ. ຄັກແລ້ວ ຄັກແລ້ວ. ຊ່າງວຽງ ຕຽມຕີເຊັນເລີຍບໍ່ກັບຊ່າງຕໍ່ດຽວນີ້? ເອົາແຫຼະ ຂ້ອຍກໍບໍ່ເຫັນບາດນີ້ ລາວອັດໄວ້ເລີຍ. ເປັນແນວໃດຈັ່ງກິນເຂົ້າອີ່ມແລ້ວບໍ່ພັກຜ່ອນດຽວນີ້? ຮະ? ເອົາພັກຜ່ອນດີກວ່າເຮີ້ຍ ໃຫ້ເຂົ້າຍ່ອຍດີກວ່າ. ຢ່າງນີ້ຕ້ອງ ກຳລັງຊິໃສ່ເຊັນໃສ່ຫຍັງແລ້ວ ຊ່າງຕໍ່ກໍໄດ້ ຕັດຕະປູອອກຢູ່. ເຂົ້າກັບເປັນຕຳໝາກຖົ່ວກັບຕົ້ມປາກງົວ. ໜຶ້ງຕຳໝາກຖົ່ວ. ເອົາແລ້ວ ຕົ້ມຖົ່ວ. ສະບາຍດີພໍ່ແພດ. ຈັ່ງໃດ ໃສຄືບໍ່ໄປນຳບ່າວຈ້ອຍ? ໄປຫາພັກຜ່ອນໄປ ຕັ້ງແຕ່ມັນເມື່ອຍນະ ວ່າຊິພັກຜ່ອນນີ້. ບໍ່ແມ່ນໄລ່ ເນາະ. ເຫັນບໍ່ ຄືມື້ເຊົ້ານະ ເຮົາກໍຈັບກ້ອງໃຫ້ແລ້ວ ເພິ່ນໄລ່ເຮົາເມືອ. ໂຢ ມາຫວ່າງທຳງານຢ້ານລົ້ມໃສ່ເນາະລຸງ. ອັນນີ້ ແມ່ນບໍ່ລຸງ? ຈັ່ງວ່າແຫຼະ. ເອົາແລ້ວ ໂຢ ຄົນແຮງກຳລັງຕັ້ງທ້ອງຢູ່ ອັນຕະລາຍເດ້ ມາບ່ອນທຳງານ. ໃຜບາດນີ້? ແມ່ນ. ລູກນ້ອງແຕ່. ລູກໃຜ? ຊື່ວ່າຈັ່ງໃດ? ລູກນ້ອງແຕ່. ຊື່ວ່າຈັ່ງໃດນ້ອງແຕ່? ນ້ອງກະລອກ. ນ້ອງກະເລັນ. ນ້ອງກະເລັນ. ເຈົ້າຍັງກ້ອງເອົາຂ້ອຍເຮັດພຽງດຽວ. ເອົ້າ ເຈົ້າເປັນຄົນດັງເນາະ. ຂ້ອຍຊິຈົບຄລິບຊ່ຳນີ້ລະ ພໍ່ແພດເອີຍ. ເອີຍ ບໍ່ໄດ້ຢູ່.